ຮອງປະທານສານຂັ້ນສູງນະຄອນຊຽງໄຮ້ ສາທາລະນະລັດປະຊາຊົນຈີນ ພ້ອມຄະນະ ໄດ້ເຂົ້າພົບປະທ່ານຮອງປະທານສານປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ເນື່ອງໃນໂອກາດທີ່ໄດ້ມາຢ້ຽມຢາມ ແລະ ເຮັດວຽກຢ່າງເປັນທາງການຢູ່ລາວ. ວັນທີ 26 ທັນວາ 2025 ທີ່ສານປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານນາງ ຊາວ ເຈຍ ຮອງປະທານສານຂັ້ນສູງນະຄອນຊຽງໄຮ້ ສາທາລະນະລັດປະຊາຊົນຈີນ ພ້ອມຄະນະ ໄດ້ເຂົ້າພົບປະທ່ານ ຂຸນສຸວັນ ສຸທຳມະວົງ ຮອງປະທານສານປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ເນື່ອງໃນໂອກາດທີ່ໄດ້ມາຢ້ຽມຢາມ ແລະ ເຮັດວຽກຢ່າງເປັນທາງການຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໂອກາດນີ້ ທ່ານ ຂຸນສຸວັນ ສຸທຳມະວົງ ໄດ້ຕີລາຄາສູງຕໍ່ການມາເຄື່ອນໄຫວຢ້ຽມຢາມຂອງທ່ານນາງ ຊາວ ເຈຍ ພ້ອມດ້ວຍຄະນະ, ເຊິ່ງຖືເປັນຂີດໝາຍທີ່ສຳຄັນໃນການເພີ່ມພູນຄູນສ້າງສາຍພົວພັນ ແລະ ການຮ່ວມມືລະຫວ່າງອົງການຕຸລາການຂອງສອງປະເທດລາວ-ຈີນ, ຈີນ-ລາວ ທີ່ມີມາແຕ່ຍາວນານ ໃຫ້ມີບາດກ້າວຂະຫຍາຍຕົວເລິກເຊິ່ງ ແລະ ໜັກແໜ້ນຂຶ້ນກວ່າເກົ່າ. ລາວ ແລະ ຈີນ ຖືເປັນປະເທດບ້ານໃກ້ເຮືອນຄຽງ, ເປັນຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງ ແລະ ຍາວນານຕາມທິດສີ່ດີ ຄື ເປັນບ້ານໃກ້ເຮືອນຄຽງທີ່ດີ, ເປັນເພື່ອນມິດທີ່ດີ, ເປັນສະຫາຍທີ່ດີ ແລະ ຄູ່ຮ່ວມມືທີ່ດີ, ມີພູເຂົາ ແລະ ສາຍນ້ຳຕິດຈອດກັນ, ມີການສ້າງຕັ້ງສາຍພົວພັນການທູດລະຫວ່າງກັນມາຍາວນານ, ເຊິ່ງຈະຄົບຮອບ 65 ປີໃນປີ 2026. ມີການໄປມາຫາສູ່ລະຫວ່າງພັກ, ລັດຖະບານ ແລະ ປະຊາຊົນສອງປະເທດຢ່າງເປັນປົກກະຕິ, ມີການພົວພັນຮ່ວມມືພາຍໃຕ້ແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ໃນແຕ່ລະໄລຍະ, ອັນໄດ້ເຮັດໃຫ້ທັງສອງປະເທດໄດ້ຮັບການພັດທະນາການຮ່ວມມືຢ່າງຮອບດ້ານ. ການຮ່ວມມືລະຫວ່າງສານປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສານປະຊາຊົນສູງສຸດແຫ່ງສາທາລະນະລັດປະຊາຊົນຈີນ ກໍໄດ້ປະຕິບັດຕາມບົດບັນທຶກຄວາມເຂົ້າໃຈການຮ່ວມມືທີ່ໄດ້ສ້າງຂຶ້ນໃນວັນທີ 7 ມິຖຸນາ 2017. ພ້ອມກັນນັ້ນກໍສະເໜີໃຫ້ສານປະຊາຊົນຂັ້ນສູງນະຄອນຊຽງໄຮ້ ຄົ້ນຄວ້າສ້າງບົດບັນທຶກຄວາມເຂົ້າໃຈກັບສານປະຊາຊົນພາກກາງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອສືບຕໍ່ຮັດແໜ້ນຄວາມສາມັກຄີ, ສົ່ງເສີມການພົວພັນ ແລະ ຮ່ວມມືຊ່ວຍເຫຼືອເຊິ່ງກັນແລະກັນໃຫ້ຫຼາຍຂຶ້ນ, ແນໃສ່ສ້າງພະນັກງານຜູ້ພິພາກສາໃຫ້ມີຄວາມຮູ້ຄວາມສາມາດ ແລະ ກາຍເປັນບຸກຄະລາກອນຕຸລາການທີ່ມີຄຸນນະພາບ, ໃຫ້ການຊ່ວຍເຫຼືອໂດຍກົງໃນການສ້າງຄວາມເຂັ້ມແຂງໃຫ້ຜູ້ພິພາກສາຂອງລາວເຮົາ ເຊັ່ນ ການຝຶກອົບຮົມ, ການແລກປ່ຽນບົດຮຽນທາງຊັບສິນທາງປັນຍາ, ການບໍລິຫານສານທີ່ທັນສະໄໝ ແລະ ຫົວຂໍ້ອື່ນໆ ທີ່ສອງຝ່າຍໃຫ້ຄວາມສົນໃຈຮ່ວມກັນ.